ຍັງພໍ່ແມ່ຜູ້ທີ່ບໍ່ມີສິນ ຜູ້ທີ່ທຸສິນ ຜິດສິນນັ້ນນະ ໃຫ້ມີສິນ. ບຸດທິດາຄວນກະທຳຈັ່ງຊີ້ ຢ່າງຊີ້ລົງໄປໃນສິນຫ້າ ຄື ໜຶ່ງ ເວັ້ນຈາກການຂ້າບຽດບຽນ, ສອງ ເວັ້ນຈາກການລັກ ຖືເອົາສິ່ງຂອງທີ່ຄົນອື່ນບໍ່ໄດ້ໃຫ້ ຊັບສົມບັດຜູ້ອື່ນ ງົວຄວາຍ ໄຮ່ນາຮົ້ວສວນ ບໍ່ເຮັດ ບໍ່ລັກ ລົດລານ ຍານພາຫະນະຕ່າງໆ. ສິນຂໍ້ທີສາມ ຄືເວັ້ນຈາກການປະພຶດຜິດໃນກາມ, ບໍ່ຜິດລູກຜິດເມຍຜູ້ອື່ນ, ບໍ່ຜິດຜົວຜູ້ອື່ນ, ບໍ່ໄປຍາດລູກຍາດເມຍເຂົາ, ມີຄວາມຊື່ສັດຈິງໃຈຕໍ່ລູກຕໍ່ເມຍຕໍ່ຜົວເຈົ້າຂອງ. ອັນທີສີ່ ຄືໃຫ້ປາສະຈາກການເວົ້າຄຳທີ່ບໍ່ຈິງ. ເວົ້າພາສາບ້ານເຮົາກໍບໍ່ຂີ້ຕົວະນັ້ນລະ ບໍ່ຂີ້ຕົວະ ບໍ່ໃສ່ຮ້າຍປ້າຍສີ ບໍ່ອອກຍຸແຍ່ ເອົາຄວາມຂ້າງນັ້ນໄປໃສ່ຄວາມຂ້າງນີ້ ບໍ່ເວົ້າຄຳຫຍາບ. ຄຳຫຍາບໝາຍເຖິງສິ່ງທີ່ບໍ່ເປັນປະໂຫຍດ ຄືຈົ່ມຂວັນຜູ້ອື່ນ ກໍຈັດເປັນຄຳຫຍາບເດ້. ເວົ້າໃຫ້ຄົນອື່ນບໍ່ດີຫັ້ນນະ ຫຼືວ່າມຶງກູປ້ອຍດ່າ ໃສ່ຮ້າຍປ້າຍສີເຫຼົ່ານີ້ນະ ຈົ່ມຂວັນຫັ້ນນະ. ລະວັງແດ່ເດີ ແຕ່ເຮົາມັກຈົ່ມຂວັນຄົນຂ້າງບ້ານບໍ່ໄດ້ເດ້ເນາະ. ອັນສຸດທ້າຍ ບໍ່ເວົ້າສິ່ງທີ່ໄຮ້ປະໂຫຍດ. ສິນຂໍ້ທີສີ່ນີ້ນະ ສິ່ງທີ່ບໍ່ເປັນປະໂຫຍດກໍຢ່າເວົ້າ ໄປຫາເວົ້າຄຳເພີ້ ພໍໄດ້ຫົວໄດ້ພິສັງຂົບຂັນ ບໍ່ເຮັດ. ເວົ້າແຕ່ສິ່ງທີ່ເປັນປະໂຫຍດ ຄືເວົ້າແຕ່ເລື່ອງຄວາມຈິງ ເລື່ອງທຳ ເລື່ອງວຽກການງານ ກໍໃຫ້ປະກອບດ້ວຍສຳມາອາຊີວະ ສຳມາກຳມັນຕະນະ ຄືບໍ່ໄປບຽດບຽນຜູ້ໃດ. ອັນນີ້ສິນຂໍ້ທີສີ່. ສິນຂໍ້ທີຫ້າ ເວັ້ນປາສະຈາກ ຄືເວັ້ນຈາກການດື່ມສິ່ງມຶນເມົາໃນບັດນີ້ນະ ເສບສິ່ງມຶນເມົາ ມີເຫຼົ້າ ຢາສູບ ຝິ່ນ ເຮໂຣອິນ ກັນຊາ ຢາມ້າ ຢາອີ ພິສັງຕ່າງໆນັ້ນແຫຼະ. ສິ່ງໃດທີ່ສູດດົມເຂົ້າໄປທາງດັງ ດື່ມເຂົ້າໄປທາງປາກ ສັກເຂົ້າໄປທາງເສັ້ນ ແລ້ວເຮັດໃຫ້ຂາດສະຕິສຳປະຊັນຍະ ອັນນັ້ນຜິດສິນຂໍ້ຫ້າ. ອັນນີ້ແຫຼະຄືຍັງພໍ່ແມ່ໃຫ້ເປັນ ຈາກເປັນຜູ້ບໍ່ມີສິນ ໃຫ້ມີສິນ ໃຫ້ຕັ້ງໝັ້ນຢູ່ໃນສິນຫ້ານີ້.